ບັດນີ້ມາເບິ່ງເນາະ ບົດທີ 33 ເວັກເຕີໃນລະບົບເສັ້ນຂາວຕັ້ງສາກເນາະ ໃຫ້ພວກຫຼານສັງເກດເບິ່ງເນາະ ເປີດມາທີ່ໜ້າ 159 ເນາະ. ຄຳວ່າເວັກເຕີໃນລະບົບເສັ້ນຂາວຕັ້ງສາກເນາະ ໂຕນີ້ນີ້ເຂົາຈະເອີ້ນວ່າ ເຂົາຈະເວົ້າເລື່ອງຕົວປະສານຂອງເວັກເຕີ ເພາະວ່າເຮົາເຄີຍຮຽນຜ່ານມາແມ່ນຕົວປະສານຂອງແຕ່ລະເມັດເນາະ ພວກຫຼານເຄີຍຮຽນຜ່ານມາ ແຕ່ວ່າຫຼັກໆແມ່ນບົດໂຕນີ້ແມ່ນເຮົາຈະມາເບິ່ງຕົວປະສານຂອງເວັກເຕີ ເຊິ່ງຕົວປະສານຂອງເວັກເຕີນີ້ແມ່ນໄດ້ມາຈາກສອງເມັດຕົວປະສານດ້ວຍກັນ ກໍຄື ສັງເກດເບິ່ງຕົວປະສານຂອງເວັກເຕີ AB ນີ້ແມ່ນໄດ້ມາຈາກ x1 ລົບໃຫ້ x2 ເນາະ ໝາຍຄວາມວ່າ ເອົາຕົວປະສານຂອງເມັດປາຍມາລົບໃຫ້ເມັດຕົ້ນເນາະ ຄື A ນີ້ເມັດຕົ້ນ B ນີ້ແມ່ນເມັດປາຍ ເພາະວ່າເຮົາສັງເກດຕາມລູກລວງຂອງເວັກເຕີເລີຍເນາະ. ແລ້ວຕົວປະສານຂອງ y ນີ້ເນາະ ຕົວປະສານ y ນີ້ແມ່ນ y2 ລົບ y1 ເນາະ ໝາຍຄວາມວ່າເອົາເມັດປາຍມາລົບເມັດຕົ້ນນັ້ນເອງເນາະ. ບັດນີ້ມາໃຫ້ພວກຫຼານເບິ່ງຕົວຢ່າງເນາະ ຕົວຢ່າງເຂົາບອກວ່າໃຫ້ແຕ້ມຮູບສະແດງເວັກເຕີເນາະ ໝາຍຄວາມວ່າເຂົາຈະບໍ່ໄດ້ກຳນົດມາວ່າເວັກເຕີຫຍັງ ແຕ່ວ່າເຂົາໃຫ້ຕົວປະສານມາກໍຄື x ເທົ່າ 3 ແລະ y ເທົ່າລົບ 2 ເນາະ ແຕ່ວ່າເຂົາຈະໃຫ້ເມັດຕົ້ນ ເມັດຕົ້ນມັນເມັດ O ສັງເກດເບິ່ງເມັດ O ນີ້ຢູ່ ຕົວປະສານແມ່ນ 0 0 ຄັນ 0 0 ຕົວນີ້ແມ່ນ ມັນຈະຢູ່ຈຸດເມັດເຄົ້າເລີຍເນາະ ໂຕນີ້ມັນຈະເປັນເມັດຕົ້ນເນາະ ຄືເມັດຕົ້ນໂຕນີ້ ບັດນີ້ສັງເກດເບິ່ງວ່າເມັດປາຍມັນຈະຢູ່ຕຳແໜ່ງໃດ ໃຫ້ເຮົາບວກເພີ່ມເຂົ້າມາເລີຍ ຄືຕົວຢ່າງວ່າ x ນີ້ແມ່ນ 0 0 ບວກໃຫ້ 3 ກໍເປັນ 3 ເຫັນບໍ່? ສັງເກດເບິ່ງແກນ x ມັນຈະຢູ່ຕຳແໜ່ງທີ 3 ເນາະ ສ່ວນ y ແມ່ນ 0 ບວກໃຫ້ລົບ 2 ກໍເທົ່າກັບລົບ 2 ເຊັ່ນດຽວ ເທົ່າກັບລົບ 2 ຄ່າເກົ່າເນາະ ກໍຄືແມ່ນຕຳແໜ່ງຂອງ y ມັນຈະຢູ່ລົບ 2 ເວລານັ້ນເມັດປາຍມັນຈະຢູ່ລະຫວ່າງ x ເທົ່າ 3 ແລະ y ເທົ່າລົບ 2 ເນາະ ເຊິ່ງເຮົາຈະໄດ້ເວັກເຕີເນາະ ເວັກເຕີທີ່ວ່າໄດ້ເມັດຕົ້ນຢູ່ເມັດ O ນັ້ນເອງເນາະ. ບັດນີ້ໃຫ້ສັງເກດເບິ່ງເມັດ A ບັດນີ້ຖ້າກໍລະນີວ່າເມັດຕົ້ນຢູ່ເມັດ A ເນາະ ກໍຄືເມັດ A ຈະຢູ່ຕຳແໜ່ງນີ້ເນາະ x ເທົ່າ 1 ເນາະ x ເທົ່າ 1 ແລະ y ເທົ່າ 3 ເນາະ ເມັດ A ຢູ່ຕຳແໜ່ງນີ້. ຫຼັງຈາກນັ້ນມາເບິ່ງເມັດປາຍ ເມັດປາຍມັນຈະເຄື່ອນທີ່ໄປກໍຄື x ເທົ່າ 1 ມາບວກໃຫ້ 3 ເປັນ 4 ສັງເກດເບິ່ງເນາະ ເຫັນບໍ່ນີ້ເນາະ ເມັດປາຍມັນຈະຢູ່ຕຳແໜ່ງນີ້ເນາະ ແລ້ວ 3 ລົບໃຫ້ 2 ຫຼືວ່າ 3 ບວກໃຫ້ລົບ 2 ກໍມີຄ່າເທົ່າກັບ 3 ລົບ 2 ເທົ່າກັບ 1 ສະແດງວ່າ y ມັນຈະຢູ່ຕຳແໜ່ງ 1 ເນາະ. ຫຼັງຈາກນັ້ນເຮົາຂີດຕໍ່ມາ ເຮົາຈະໄດ້ຕຳແໜ່ງເມັດປາຍກໍຄືຢູ່ຕຳແໜ່ງນີ້ເນາະ ໂຕນີ້ຄືຕຳແໜ່ງເມັດປາຍຂອງເວັກເຕີເນາະ. ບັດນີ້ມາເບິ່ງເມັດຕົ້ນຂອງ B ເມັດຕົ້ນຂອງ B ມັນຈະຢູ່ຕຳແໜ່ງນີ້ກໍຄື x ເທົ່າລົບ 2 ເນາະ ເຂົາໃຫ້ມາ x ເທົ່າລົບ 4 ເນາະ x ເທົ່າລົບ 4 ແລະ y ເທົ່າ 2 ເມັດຕົ້ນຂອງ B ມັນຈະຢູ່ນີ້ ຕຳແໜ່ງນີ້ເນາະ. ຫຼັງຈາກນັ້ນມາເບິ່ງການເຄື່ອນທີ່ຂອງເມັດປາຍເນາະ ວ່າເມັດປາຍຈະຢູ່ຕຳແໜ່ງໃດໃນລະບົບເສັ້ນຂາວ ກໍຄືລົບ 4 ມາບວກໃຫ້ 3 ກໍມີຄ່າເທົ່າກັບ 3 ລົບ 4 ກໍມີຄ່າເທົ່າກັບລົບ 1 ຄັນລົບ 1 ແລ້ວ x ມັນຈະຢູ່ຕຳແໜ່ງນີ້ເນາະ. ຫຼັງຈາກນັ້ນ 2 ບວກໃຫ້ລົບ 2 ກໍມີຄ່າເທົ່າກັບ 2 ລົບ 2 ເທົ່າກັບ 0 ສະນັ້ນ y ຈະເທົ່າກັບ 0 ຄັນ 0 ໃນທີ່ນີ້ມັນຈະຕິດກັບແກນ x ທັນທີເນາະ ສະນັ້ນເມັດປາຍມັນຈະຢູ່ຕຳແໜ່ງນີ້ທັນທີເນາະ. ບັດນີ້ໃຫ້ພວກຫຼານເບິ່ງຕົວຢ່າງທີ 2 ເຂົາວ່າໃຫ້ຕົວປະສານຂອງເມັດ A ແລະ B ເນາະ ໃຫ້ຊອກຕົວປະສານຂອງ AB ແລະ BA ໃຫ້ຊອກຕົວປະສານຂອງເວັກເຕີ AB ແລະເວັກເຕີ BA ໝາຍຄວາມວ່າ ຫຼັກການໃນການຊອກຫາຕົວກໍລະນີຂາຍສອງເມັດຕົວປະສານເນາະ ເຮົາກະນຳໃຊ້ສູດຕົວນີ້ເຊັ່ນເກົ່າເນາະ ກໍຄືເອົາເມັດປາຍມາລົບເມັດຕົ້ນ ເຮົາກໍຈະໄດ້ຕົວຢ່າງວ່າ ເຂົາຊອກຫາເວັກເຕີ AB ແມ່ນເອົາເມັດປາຍກໍຄື B ເອົາສັງເກດເບິ່ງຕົວປະສານ x ເນາະ ເຮົາຢາກໄດ້ຕົວປະສານ x ຈະມີຄ່າເທົ່າໃດ ເຮົາແມ່ນເອົາ 1 ເມັດປາຍລົບເມັດຕົ້ນ 1 ມາລົບໃຫ້ 2 ເຫັນບໍ່? ເຮົາຈະຂຽນໄດ້ຮູບແບບນີ້ເນາະ ຈະເທົ່າກັບລົບ 1. ຫຼັງຈາກນັ້ນມາເບິ່ງຄ່າ y ເນາະ y ແມ່ນລົບ 1 ລົບໃຫ້ 3 ເນາະ ເຫັນບໍ່? ເຮົາຈະໄດ້ຂຽນໄດ້ ກໍມີຄ່າເທົ່າກັບລົບ 4 ໂຕນີ້ແມ່ນຕົວປະສານຂອງເວັກເຕີ AB ເນາະ ເຊິ່ງໂຕນີ້ເຮົາຈະໃສ່ເປັນວົງຂໍເນາະ ກໍໝາຍເຖິງຂະໜາດຂອງມັນນັ້ນເອງເນາະ. ຫຼັງຈາກນັ້ນເບິ່ງຕົວປະສານຂອງເວັກເຕີ BA ເນາະ BA ຈະຕ່າງເນາະ ຄັນຕົວປະສານຂອງເວັກເຕີ BA ແມ່ນເອົາເມັດປາຍ ເມັດປາຍໃນທີ່ນີ້ມັນຈະເປັນເມັດ A ແລະເມັດຕົ້ນເປັນເມັດ B ມັນກົງກັນຂ້າມກັນເນາະ ກໍຄື ສັງເກດເບິ່ງ AB AB ເຮົາຈະເອົາ ເມັດປາຍຄື a ເນາະ. ສັງເກດເບິ່ງຄ່າ x ເນາະພວກຫຼານເນາະ, ສອງລົບໃຫ້ໜຶ່ງ ປິ່ນຄືນ ເຫັນບໍ່? ມັນຈະມີຄ່າເທົ່າໜຶ່ງ ແລະ y ແມ່ນສາມລົບໃຫ້ລົບໜຶ່ງ. ສຸດທ້າຍມັນຈະກາຍເປັນສາມບວກສີ່ ເພາະວ່າລົບຄູນລົບເປັນບວກເນາະ, ສາມບວກໜຶ່ງເນາະ. ສຸດທ້າຍຈະມີຄ່າເທົ່າກັບສາມບວກໃຫ້ໜຶ່ງເທົ່າກັບສີ່. ສະນັ້ນ ຕົວປະສານຂອງເວັກເຕີ BA ກໍຄືມີຄ່າເທົ່າກັບ x ເທົ່າໜຶ່ງ ແລະ y ເທົ່າສີ່. ໂຕນີ້ແມ່ນການຊອກຫາຕົວປະສານຂອງເວັກເຕີ. ບາດນີ້ໃຫ້ພວກຫຼານມາເບິ່ງຕົວຢ່າງທີສາມ ກໍລະນີໃຫ້ເວັກເຕີ u ແລະ ເວັກເຕີ v ແລ້ວກໍອັນຟາເນາະ. ບາດນີ້ຈົ່ງຊອກຫາເວັກເຕີ u ບວກໃຫ້ເວັກເຕີ v. ບາດນີ້ຫຼັກການໃນການບວກລົບເນາະ ໃຫ້ພວກຫຼານອ່ານຄືນໃນຕາຕະລາງເນາະ ຢູ່ໃນໜ້າທີ 160 ນີ້ ເພາະວ່າມັນເປັນການບວກເວັກເຕີເນາະ ການລົບເວັກເຕີຕ່າງໆ. ແຕ່ວ່າການບວກການລົບເວັກເຕີ ເຮົາກໍບວກລັກສະນະຄ້າຍໆຄືກັນກັບເຮົາບວກເລກທົ່ວໄປເນາະ ແຕ່ວ່າຕ້ອງໃຫ້ບວກໃຫ້ຖືກຕຳແໜ່ງ ກໍຄືຕົວຢ່າງເນາະ ເວັກເຕີ u ບວກໃຫ້ເວັກເຕີ v ສັງເກດເບິ່ງວ່າເຂົາຈະເອົາຕຳແໜ່ງ x ກັບ x ນີ້ບວກກັນເນາະ, ຕຳແໜ່ງ x ກໍຄືຕົວປະສານ x ຂອງເວັກເຕີ u ແລະ v ມາບວກກັນ ເຫັນບໍ່? ຈະໄດ້ສອງບວກໃຫ້ລົບໜຶ່ງເນາະ ຫຼັກການໃນການຄຳນວນເນາະ ແລະ y ກໍແມ່ນສາມບວກໃຫ້ສີ່ເນາະ. ຫຼັງຈາກນັ້ນກໍອອກມາກໍໄດ້ຄືເວັກເຕີ u ບວກໃຫ້ເວັກເຕີ v ມີຕົວປະສານແມ່ນໜຶ່ງ x ເທົ່າໜຶ່ງ ແລະ y ເທົ່າເຈັດເນາະ. ແລະ ຫຼັກການໃນການລົບຄືກັນ, ຫຼັກການໃນການລົບແມ່ນເອົາຕຳແໜ່ງ x ມາລົບໃຫ້ຕຳແໜ່ງ x, ຕຳແໜ່ງ y ມາລົບໃຫ້ຕຳແໜ່ງ y ຫຼືວ່າຕົວປະສານຂອງ x ລົບໃຫ້ຕົວປະສານຂອງ x, ຕົວປະສານຂອງ y ລົບໃຫ້ຕົວປະສານຂອງ y ກໍຄືໄດ້ສອງລົບໃຫ້ລົບໜຶ່ງ ເຫັນບໍ່ເນາະ, ສາມລົບໃຫ້ສີ່ ສຸດທ້າຍແລ້ວສອງລົບໃຫ້ລົບໜຶ່ງເນາະ. ແຕ່ລະຄົນກະໃຊ້ຫຼັກການຄຳນວນທີ່ເຮົາເຄີຍຮຽນຜ່ານມາເນາະ, ເຮົາກໍຈະໄດ້ຕົວປະສານຂອງເວັກເຕີ u ລົບໃຫ້ເວັກເຕີ v ແມ່ນ x ເທົ່າສາມ ແລະ y ເທົ່າກັບລົບໜຶ່ງເນາະ. ບາດນີ້ມາຕໍ່ໂຕນີ້ ລົບເວັກເຕີ v, ລົບເວັກເຕີ v ນີ້ໃຫ້ພວກຫຼານເຂົ້າໃຈແນວນີ້ເນາະ. ຫຼັກການໃນການຄຳນວນຂອງເຂົາກໍຄ້າຍໆຄືກັນກັບເຮົາຄູນຄ່າລົບເຂົ້າໄປໃນຈຳນວນໃດໜຶ່ງ, ແຕ່ວ່າໂຕນີ້ແມ່ນຄູນຄ່າລົບເຂົ້າໄປໃນເວັກເຕີໃດໜຶ່ງ. ສະນັ້ນເຄື່ອງໝາຍມັນປ່ຽນແນ່ນອນຢູ່ແລ້ວເນາະ. ຄືໂຕນີ້ລົບເນາະ, ຈາກຕົວປະສານຂອງເວັກເຕີ v ນີ້ແມ່ນລົບໜຶ່ງ ມັນຈະກາຍມາເປັນບວກໜຶ່ງເນາະ, ຕົວປະສານ x. ບາດນີ້ມາເບິ່ງຕົວປະສານ y ແມ່ນບວກສີ່ ມັນກໍຈະກາຍມາເປັນລົບສີ່ ໄດ້ມາຈາກລົບໜຶ່ງເນາະ, ລົບໜຶ່ງຄູນໃຫ້ຕົວປະສານຂອງຕຳແໜ່ງນັ້ນແຫຼະເນາະ. ບາດນີ້ມາເບິ່ງອັນຟາຄູນໃຫ້ເວັກເຕີ u ກໍໝາຍຄວາມວ່າເປັນການຄູນຈຳນວນໃດໜຶ່ງໃສ່ເວັກເຕີໃດໜຶ່ງ. ຫຼັກການໃນການຄຳນວນກໍເຊັ່ນດຽວກັນເນາະ, ກໍຄືເອົາສາມມາຄູນໃຫ້ຕຳແໜ່ງ x ເນາະ, ກໍຄືສາມສອງເປັນຫົກ ແລະ ເອົາສາມໄປຄູນໃຫ້ຕຳແໜ່ງ y ຫຼືວ່າຕົວປະສານຂອງຕົວປະສານຂອງເມັດ u ກໍຄືຕຳແໜ່ງ y ນີ້ກໍແມ່ນສາມສາມເປັນເກົ້າເນາະ. ແຕ່ວ່າຫຼັກການຄຳນວນກໍຕ້ອງໃສ່ວົງເລັບຂັ້ນໄວ້ ເພື່ອໃຫ້ຮູ້ວ່າມັນເປັນການຄູນເນາະ. ບາດນີ້ມາເບິ່ງເນາະ ຂະໜາດຂອງເວັກເຕີ. ຄຳວ່າຂະໜາດຂອງເວັກເຕີນີ້ກໍໝາຍເຖິງຄວາມຍາວຂອງເວັກເຕີໃດໜຶ່ງ. ກໍລະນີວ່າເຮົາຮູ້ສອງເມັດເນາະ, ກໍລະນີວ່າເຮົາຮູ້ເມັດຕົ້ນ ແລະ ເມັດປາຍ, ຕົວປະສານຂອງເມັດຕົ້ນ ແລະ ເມັດປາຍ, ບາດນີ້ເຮົາຢາກຮູ້ວ່າຄວາມຍາວຂອງມັນແມ່ນເທົ່າໃດເນາະ, ເຮົາຈະໃຊ້ສູດ ໂຕນີ້ນີ້ແມ່ນເຮົາຈະໃຊ້ສູດຫຼັກເກນປີຕາກໍມາໝູນໃສ່ເນາະ ຫຼືວ່າສູດຊອກຫາໄລຍະຫ່າງລະຫວ່າງສອງເມັດ ທີ່ວ່າເຮົາເຄີຍຮຽນຜ່ານມາເນາະ ໃນ ມ.3 ເນາະ, ແຕ່ວ່າມັນກໍມາຈາກຫຼັກເກນປີຕາກໍ. ແລະ ໂຕນີ້ນີ້ເນາະ ໃຫ້ເຂົ້າໃຈວ່າໂຕນີ້ແມ່ນການຊອກຫາຕົວປະສານຂອງເວັກເຕີ ຄືຫົວຂໍ້ທຳອິດເລີຍເນາະ. ແຕ່ວ່າໂຕນີ້ ສັງເກດເບິ່ງໂຕນີ້ເນາະ, ຖ້າວ່າມັນມີຂີດຄ້າຍໆແບບຄ່າສົມມຸດໃນນີ້ ໃຫ້ພວກຫຼານເຂົ້າໃຈວ່າໂຕນີ້ໝາຍເຖິງຂະໜາດຂອງເວັກເຕີ, ແຕ່ໂຕນີ້ແມ່ນເປັນຕົວປະສານຂອງເວັກເຕີ. ໂຕນີ້ແມ່ນຂະໜາດຂອງເວັກເຕີ, ເຊິ່ງຂະໜາດຂອງມັນເນາະ ກໍຈະເທົ່າກັບຫຼັກເກນປີຕາກໍເຮົາເນາະ. ໂຕນີ້ເຮົາໄດ້ມາຈາກຫຼັກເກນປີຕາກໍ ກໍຄືເຮົາເອົາເມັດ ເຂົາເອີ້ນວ່າເມັດປາຍມາລົບເມັດຕົ້ນຂຶ້ນກຳລັງສອງ ບວກໃຫ້ເມັດປາຍມາລົບເມັດຕົ້ນຂຶ້ນກຳລັງສອງ, ແຕ່ວ່າຕຳແໜ່ງການລົບກໍຄືເອົາ x ລົບກ່ອນເນາະ ບວກໃຫ້ຕຳແໜ່ງ y ລົບທີຫຼັງເນາະ ແລ້ວຂຶ້ນກຳລັງສອງ ແລະ ໃສ່ຫ້າຂັ້ນສອງພ້ອມ. ແລ້ວມັນກ່ຽວຂ້ອງຫຼັກເກນປີຕາກໍແນວໃດເນາະ? ໃຫ້ພວກຫຼານສັງເກດເບິ່ງໂຕນີ້ ຕົວຢ່າງເນາະ, ຕົວຢ່າງວ່າເຂົາໃຫ້ເວັກເຕີ u ແລະ ເວັກເຕີ v ມາເນາະ, ຕົວປະສານຂອງສອງເວັກເຕີນີ້ມາ ແລ້ວເຂົາໃຫ້ຊອກຫາຂະໜາດ, ເຫັນບໍ່? ເຮົາໃສ່ຄ່າສົມບູນໃສ່ແບບນີ້ ໝາຍເຖິງຊອກຫາຂະໜາດເນາະ. ແລ້ວເວລາເຮົາຊອກຫາຂະໜາດ ແມ່ນເຮົາຈະເອົາຕຳແໜ່ງ ກໍຄືເອົາ x ຈະເທົ່າກັບຫ້າຂັ້ນສອງຂອງ x ກຳລັງສອງບວກໃຫ້ y ກຳລັງສອງເນາະ, ກໍຄຳນວນປົກກະຕິທົ່ວໄປເລີຍເນາະ. ສາມກຳລັງສອງກໍອອກເກົ້າ, ສີ່ກຳລັງສອງອອກ 16 ບວກກັນແລ້ວຖອນຫ້າອອກມາ ກໍຄືເທົ່າກັບຫ້າ. ບາດນີ້ໂຕນີ້ແມ່ນເວັກເຕີ v ເນາະ, ໂຕນີ້ເນາະ, ໃສ່ເວັກເຕີນຳເນາະ. ໂຕນີ້ກໍແມ່ນເຊັ່ນດຽວກັນເນາະ ກໍຄືເອົາຮາກຂັ້ນສອງຂອງ x ກຳລັງສອງ ເຫັນບໍ່ເນາະ x ກຳລັງສອງບວກໃຫ້ y ກຳລັງສອງ ແຕ່ວ່າ x ກຳລັງສອງເຮົາໃນທີ່ນີ້ເນາະ x ມັນມີຄ່າເລກຮາກຢູ່ແລ້ວເນາະ ສະນັ້ນຮາກກັບຮາກເບິດໄປເຫຼືອແຕ່ 11 ແລະ ລົບ 5 ໂຕນີ້ຂຶ້ນກຳລັງສອງ ມັນກໍມີຄ່າບວກເຊັ່ນເກົ່າເນາະ. ບວກກັນແລ້ວອອກມາ ອອກ 36 ແລ້ວຖອນຮາກໄດ້ຢູ່ 6. ໂຕນີ້ນີ້ແຫຼະ ຈຳນວນໂຕນີ້ນີ້ໝາຍເຖິງຂະໜາດຂອງມັນເນາະ. ໂຕນີ້ນີ້ 5 ຫຼື 5 ແລະ 6 ນີ້ໝາຍເຖິງຂະໜາດຂອງເວັກເຕີ ອາດຈະເປັນຫົວໜ່ວຍໃດໜຶ່ງເນາະ.